ສະບາຍດີພີ່ນ້ອງປ້ອງປາຍເບິດສູ່ຄົນນະ. ມື້ນີ້ເຮັດກະເຮັດຕອນກາງຄືນເນາະ ວັນທີ 17 ກະຕົກມາຕອນເຊົ້າວັນທີ 18 ບັດນີ້ ບ່າວເພັດກະຈັດໂຕະຈັດຕັ່ງແລ້ວຮຽບຮ້ອຍ ອ້າຍເອື້ອຍນ້ອງມາຊ່ວຍກັນຈັດໂຕະຈັດຕັ່ງເນາະພີ່ນ້ອງເອີຍ. ມື້ນີ້ບ່າວເພັດວ່າຍັງມີເລື່ອງດີໆຊິມາເວົ້າ ເລື່ອງເຮັດງານດອງ ຈັດງານດອງຫຼານຊາຍກັບຫຼານສາວເນາະພີ່ນ້ອງ. ອັນນີ້ຊ່ວງມື້ງາມຍາມດີ ແລ້ວກະມື້ສັນວັນດີ ກ່ອນຊິເຂົ້າພັນສາເນາະ ຄືວັນທີ 17 ວັນທີ 18 ຖືກຈັດງານມາແລ້ວ ລຽງກຽງ. ຕອນນີ້ແມ່ນຖືກຢູ່ວັນທີ 18 ໃນມື້ນີ້ເນາະ ວັນທີ 18 ເນາະ ໄດ້ຈັດງານ ໄດ້ຈັດໂຕະຈັດຕັ່ງ ເອີ້ນແຂກເອີ້ນຄົນ ເອີ້ນພີ່ເອີ້ນນ້ອງ. ແຕ່ເສຍດາຍພີ່ນ້ອງມາບໍ່ຄົບບໍ່ຖ້ວນເນາະພີ່ນ້ອງເອີຍ. ຊ່ວງນີ້ຊ່ວງໜ້າຝົນເນາະ ໄປໆກະຊ່ວງດຳນາແດ່ ແລ້ວກະນາໃຜນາມັນເນາະ ເຂົາດຳນາບໍ່ທັນໄດ້ແລ້ວ ແລະບາງຄົນເນາະ ແລ້ວກະຝົນຕົກແດ່ ເຂົາກໍຈະບໍ່ໄດ້ມາແດ່ ຝົນຕົກໝົດມື້ບໍ່ເຊົາເລີຍເນາະພີ່ນ້ອງເອີຍ. ເປັນນ້ອຍໆໄດ້ນີ້ ເຫັນບໍ່ພີ່ນ້ອງ ເປັນນ້ຳໄຫຼເລີຍ ເຮັດຂອງຊາຍເລີຍເນາະ ດຳນາກະໄດ້. ບັນຍາກາດຍົກນີ້ ວ່າເພິ່ນດຳນາບໍ່ໄດ້ຢູ່ນີ້ ເປັນຂອງນ້ອຍໆເດ້ພີ່ນ້ອງ. ຕອນທຳອິດຄືເພື່ອນ ເອົາບໍ່ເພື່ອນ ບັດເມົາມາໄດ້ຄືເພື່ອນ ຄັກເພື່ອນແນ່ ເຫັນບໍ່ນີ້. ເພິ່ນກະຖ້າຢູ່ພຸ້ນ ຕັດພາບມາທາງພາຂວັນເນາະ ກຳລັງຊິເລີ່ມເຂົ້າພາຂວັນແລ້ວຕອນນີ້ ສາວເພິ່ນ ນີ້ແມ່ນເຂົ້າແລ້ວ ຂໍພອນເພິ່ນ ຂໍອວຍພອນໃຫ້ແກ່ຄູ່ສົມລົດໃໝ່ເນາະ ຢູ່ດີມີແຮງ ແຂງແຮງເນາະ. ຕາມຮີດ 12 ຂອງ 14 ປີນີ້ ຊາວພຸດເບິດທຸກຊົນເຜົ່າ. ວ່າມາເດີຂວັນເອີຍ ວ່າ ອັນນັ້ນເຮົາຂໍພອນໃຫ້ສາດເຂົ້າແລ້ວບັດນີ້ ສາດເຂົ້າແລ້ວ ຫຼາຍຄົນຫຼາຍຄູ່ ເຈົ້າບ່າວເຈົ້າສາວກໍນັ່ງຢູ່ ຫຼໍ່ ເຈົ້າສາວກໍງາມ ພີ່ນ້ອງເອີຍ. ນີ້ນະ ແມ່ນແຕ່ປີກາຍ ແລ້ວກໍຍັງບໍ່ທັນໄດ້ເຮັດເນາະ ເຮັດປີນີ້ນີ້. ທັງບ່າວທະຫານເພິ່ນຢືນມາກັບບ່າວຢູນິເຄວໃນປີນີ້ ບ່າວທະຫານກັບບ່າວຢູນິເຄວ ມາຈັດໂຕະຈັດຕັ່ງລຽນໄປ ພີ່ນ້ອງເອີຍ. ມາເຕັມ ເຕັມແລ້ວ ເຂົ້າມານັ້ນ ຝົນຕົກເລີຍ ພີ່ໆນ້ອງໆນີ້ແຫຼະ ພີ່ໆນ້ອງນີ້ແຫຼະ ອອກໄປ ທັງນ້ອຍທັງບ້ານນີ້ແຫຼະ ຄົນເດີນເຂົ້າມາ ໃຜມາເສີບອາຫານ ເສີບເຄື່ອງດື່ມ ກາງຮົ່ມເດ້ບັດນີ້ ຄັນບໍ່ກາງມັນກໍປຽກເບິດເລີຍ ເຫັນບໍ່ ຝົນຕົກ ຕົກເລີຍ ບໍ່ມີເສົາ ບໍ່ມີບຸນ ມາໜ້ອຍມາເຕັມຄືກັນນີ້ ເຫັນບໍ່ ເຕັມເລີຍ. ຕົກເບິດເລີຍ ບ່າວນັກຮ້ອງເພິ່ນສອງຄົນເປັນ ໃຫ້ເຂົາເຕັ້ນ ໃຫ້ເຂົາຟ້ອນ ຍ້ອນຍົກ ເຮັດວຽກເຮັດງານເມື່ອຍ ບຳລຸງຮ່າງກາຍ ແອວກ່ອນ. ເຈົ້າພໍ່ໜ່ວຍສິບ ເຝົ້າໄດ້ແລ້ວບັດນີ້ ເຈົ້າພໍ່ໜ່ວຍສິບ. ໂອ້ 40 ເລີຍ 40 ແລ້ວ. ສອງນິ້ວເນາະພີ່ນ້ອງ ເຈົ້າສາວ ໄດ້ ຜູ້ໃດບໍ່ທັນໄດ້ມາ ເຊີນໃໝ່. ທາງລຸ່ມຝົນຕົກ ປະເທດເລີຍ ເນາະ ຊິເຂົ້າບັງເອີນແມ່ນນະ ຖ່າຍຄລິບໃຫ້ຕົວເອງຄືກັນ. ຮົາກໍບໍ່ໄດ້ຮ້ອງດອກພີ່ນ້ອງເອີຍ. ນີ້ກັບຜູ້ບ່າວຄົນຫຼໍ່ອີກ ກໍມານັ່ງລູບເສົາ ຢືນລູບເສົາຢູ່ນີ້ ນີ້ຈັບຊົງອີກ ຕົກມາທາງນີ້ມື້ທີສອງເນາະ ພີ່ນ້ອງເອີຍ. ມາຕົ້ມກິນຫົວກິນອີ່ຫຍັງອີກມື້ທີສອງນີ້ເດີ ຕົວນີ້ເດີ. ນີ້ຕົກມາທາງນີ້ ແລ້ວກໍໃສ່ອົບເນາະພີ່ນ້ອງເອີຍ ກິນອົບກິນຫົວມັນອີກ ມື້ທີສອງເນາະພີ່ນ້ອງ. ເຫັນບໍ່ ແຖວຝົນຕົກໃນຕອນນີ້ນີ້ຝົນບໍ່ຕົກ ແຕ່ວ່າມັນຕົກໄປຈັ່ງຊັ້ນເດີພີ່ນ້ອງເອີຍ. ມາ ຕົກມາທາງນີ້ ມາໃຫ້ທາງບ່າວເພັດເອງເດີບັດນີ້ ຕັ້ງເຈົ້າພາບເອງ ປ້າ ຕັ້ງເຈົ້າພາບມັນ. ດຽວນີ້ຕາໂກນແລ້ວບັດນີ້ ບໍ່ໄດ້ຕຸ້ຍບໍ່ໄດ້ອວບຄືເກົ່າແລ້ວເດ້ພີ່ນ້ອງເອີຍ. ຕອນນີ້ເຫັນບໍ່ນີ້ ຕາໃຫຍ່ ອັນນີ້ທາງບ່າວເທເພິ່ນອອກມາ.